ສະບາຍດີທຸກທ່ານເນາະ ສະບາຍດີທຸກຄົນ ສະບາຍດີຕອນແລງ. ມື້ນີ້ເປັນແລງຂອງວັນທີ 7 ເນາະ ເດືອນ 11 2025 ທຸກຄົນ. ເຮົາຂຶ້ນມາທັກທາຍສະບາຍດີທ່ານຜູ້ຊົມ ເປັນພາບມຸມສູງຢູ່ທີ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນອີກຕາມເຄີຍ. ເລີ່ມເຂົ້າສູ່ພາວະປົກກະຕິເນາະ ຫຼັງຈາກທີ່ເຮົາໄປຖ່າຍບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ທຸກຄົນ. ໂອ້ ຫຼາຍມື້ເລີຍ ຍັງຫຼາຍຄລິບອີກເນາະ ຍັງມີຫຼາຍໆຄລິບຢູ່. ດຽວເຮົາຊິສະຫຼັບພາບບັນຍາກາດແຕ່ລະມື້ໄປ ແລ້ວກໍເອົາຕົວນັ້ນມາສັບໆໆລົງໄປເນາະ ມື້ໜຶ່ງສອງສາມຄລິບກໍວ່າກັນໄປນະທຸກຄົນ. ອົດທົນເບິ່ງນຳດຽວເນາະ ເພາະວ່າເຮົາໄດ້ຖ່າຍຫຼາຍໜ້ອຍໜຶ່ງຫັ້ນນະ. ຖ່າຍມາແລ້ວພັດລົບຖິ້ມ ພັດເສຍດາຍເນາະ ເກັບໄວ້ໃນຊ່ອງໃຫ້ທຸກຄົນໄດ້ເບິ່ງໄດ້ຊົມນຳ ແມ່ນຫຍັງປະມານນີ້ໄປເນາະ. ຫຼໍ່ແທ້ຫຼໍ່ວ່າເຮົາກໍໄດ້ງານບຸນເນາະ. ດຽວຍັງມີງານບຸນຊີເກມເນາະ ຊີເກມແຫ່ງຊາດບໍເນາະ ເພິ່ນຈັດຢູ່ທີ່ຫຼັກ 16 ດຽວເຮົາຈະໄປຖ່າຍເນາະ. ເພິ່ນເປີດເປັນທາງການແມ່ນມື້ວັນທີ 13 ພະຈິກບໍທຸກຄົນ 13 ພະຈິກເນາະ. ແລ້ວກໍຍັງມີບຸນຊ່ວງເຮືອວະ ຢູ່ທີ່ເດີ່ນພະທາດ ບຶງທາດຫຼວງບໍທຸກຄົນ. ດຽວເຮົາຈະໄປອັບເດດເນາະ ຖ້າມີເວລາ ຫາໂອກາດໄປເກັບບັນຍາກາດໃຫ້ມັນໄດ້ຫັ້ນແຫຼະທຸກຄົນ. ທ້ອງຟ້າອາກາດມື້ນີ້ຢູ່ນະຄອນຫຼວງວຽງຈັນໜາວເດີທຸກຄົນ ໜາວ. ມາອັບເດດຂຶ້ນໃຫ້ທຸກຄົນໄດ້ເບິ່ງນີ້ ໜາວ ມີຝົນເນາະ ພາຍຸຝົນເຂົ້າທຸກຄົນ. ຕາມເຮົາເບິ່ງຕາມໂທລະສັບມັນແຈ້ງເຕືອນແລ້ວແມ່ນ ມັນຈະມີພາຍຸເຂົ້າຕໍ່ເນື່ອງໄປຈົນຮອດເວລາ 23 ໂມງ 00 ຂອງມື້ນີ້ເນາະ. ພາຍຸເຂົ້າເນາະ ເພິ່ນກໍລົງເພຈ ລົງຂ່າວ ລົງຫຍັງຢູ່ເນາະ. ພາຍຸແມ່ນຫຍັງ ເຂົາເຈົ້າເອີ້ນແມ່ນຫຍັງບຸ ແມ່ນຫຍັງ ບໍ່ຈະຈື່. ເຮົາຂຶ້ນມາອັບເດດມື້ນີ້ເນາະ ໃຫ້ທຸກຄົນໄດ້ເບິ່ງໃນທ້ອງຟ້າອາກາດນະຄອນຫຼວງວຽງຈັນເຮົາ ຫຼາຍ ຂຶ້ນມາເທິງທ້ອງຟ້າກະເປັນແບບໜຶ່ງ ຂຶ້ນມາເຖິງການປ່ຽນແປງ ການພັດທະນາຢູ່ນະຄອນຫຼວງວຽງຈັນເຮົາກະມີຫຼາຍທຸກຄົນເນາະ. ເຮົາສັງເກດເຫັນເຄນເຫັນຫຍັງຂຶ້ນຫຼາຍນີ້ເນາະ ຢູ່ຫັ້ນກໍມີຄືກັນນີ້ ໜຶ່ງ ສອງ ຢູ່ນີ້ກໍໜຶ່ງ ສອງ ນີ້ ຢູ່ນີ້ອີກ ນີ້ ບ່ອນນີ້ ເສົາຕົວນີ້ຂຶ້ນນີ້ ຂຶ້ນເລື້ອຍໆເດີທຸກຄົນ ບ້ານເຮົານະ. ຢູ່ທາງເຂດດົງໂດກເພິ່ນກໍມີຕຶກໜຶ່ງເນາະ ເຮົາກໍເຄີຍຖ່າຍຢູ່ ນີ້ ໄປທາງເຂດໃນເມືອງເພິ່ນກໍມີຄືກັນນີ້ ໜຶ່ງ ສອງ ນີ້ ເຫັນບໍ່ ເຮົາແນມເຫັນອັນນີ້ນະ. ຢູ່ຫັ້ນກໍແມ່ນເນາະ ຫັ້ນກໍແມ່ນ ນີ້ ອັນນີ້ທາງເຂດເມືອງໄຊທານີ ຕໍ່ມາໃສ່ເມືອງໄຊເສດຖາ ຈັນທະບູລີເນາະ ແລ້ວອັນເຂດເມືອງຈັນທະບູລີ ແລ້ວກໍສີສັດຕະນາກໄປ. ແຕ່ເຮົາຢູ່ໃນເຂດເມືອງສີໂຄດນະ ເຂດເມືອງສີໂຄດກໍນີ້ເນາະ. ນີ້ແຫຼະທຸກຄົນ ການສ້າງສາພັດທະນາ ອັບເດດລ່າສຸດໃນມື້ນີ້ເດີທຸກຄົນ ວັນທີ 7 ເດືອນ 11 2025 ເນາະ. ຢູ່ທາງເຂດສັກຈຽງນີ້ກໍຫຼາຍຄືກັນເນາະ. ນີ້ ຢູ່ນີ້ສອງສາມເຄນ ແລ້ວກໍຢູ່ຫັ້ນ ແລ້ວກໍຢູ່ທາງນີ້ ທາງແຄມຂອງເນາະ ແລ້ວກໍຢູ່ນີ້ຂຶ້ນມາອີກນີ້. ດຽວຈັກໜ້ອຍເຮົາລົງໄປເບື້ອງນັ້ນ ເຮົາຈະຖ່າຍອີກບາດໜຶ່ງ. ທາງນີ້ທາງເບື້ອງສະໜາມບິນສາກົນວັດໄຕທາງນີ້ ແລ້ວກໍທາງເບື້ອງປາກທາງດົງນາໂຊກ ທາງນີ້ນີ້ຍັງມີອີກເນາະ. ເບື້ອງປາກທາງ ເບື້ອງດົງນາໂຊກທາງນັ້ນ. ມື້ນີ້ເປັນວັນສຸກທຸກຄົນ. ດິນຟ້າອາກາດເຈີຝົນຕົກ. ນີ້ເຂົາເຈົ້າກຳລັງເຮັດຢູ່ນີ້ກໍໄດ້. ນີ້ແຫຼະທຸກຄົນ ຂຶ້ນມາທັກທາຍທ່ານຜູ້ຊົມ. ມື້ເຊົ້ານີ້ເຮົາກໍໄປທາງເຂດອັນນັ້ນພຸ້ນມາເນາະ ແຖວດົງໂດກ ເຮົາກໍໄດ້ອັບເດດລົງແລ້ວມື້ເຊົ້ານີ້. ນີ້ ຕົວນີ້ກໍແລ້ວປະມານນີ້ລະ ນີ້ນະ. ນີ້ເລີຍທຸກຄົນ ການສ້າງສາພັດທະນາ ສາມຫຼ່ຽມທອງຄຳ ຄືວ່າມີຄົນແຕກ ມີຄົນໜີອອກຫຼາຍໆນະທຸກຄົນເນາະ ກະຈາຍໄປຫຼາຍຈຸດຫຼາຍບ່ອນ. ແລ້ວເຮົາເຫັນລົງເພຈວ່າ ມີຄົນເພິ່ນລົງເພຈໂທລະໂຄ່ງມື້ເຊົ້ານີ້ກໍມີແບບ ມີຄົນຕ່າງຊາດເນາະ ທີ່ມາເຊົ່າແລ້ວປີນເຂົ້າໄປເຮືອນໄປຫຍັງຫັ້ນນະ ຕ້ອງໄດ້ລະວັງເດີທຸກຄົນເນາະ ມີສະຕິນຳກັນ. ທັງທີ່ເຈົ້າຂອງ ທຸກຢ່າງມີເຈົ້າຂອງເນາະ ບ້ານພັກ ອາພາດເມັນ ເຮືອນພັກ ແມ່ນຫຍັງຕ່າງໆເນາະ. ຖ້າມີຄົນເຂົ້າມາພັກ ເຮົາກໍຕ້ອງເບິ່ງປະຫວັດເຂົາເຈົ້າເນາະທຸກຄົນເນາະ ເບິ່ງວ່າເຂົາເປັນຈັ່ງໃດ ຄົນຈັ່ງໃດ ມາໄປມາແບບໃດ ຄົນມາແຕ່ໃສຫັ້ນນະ ຈະມາເຊົ່າເຮືອນເຮົາຢູ່ ຫ້ອງແຖວເຮົາຢູ່ ອາພາດເມັນ ແມ່ນຫຍັງຕ່າງໆ ກໍໄດ້ເບິ່ງເນາະ ເນາະທຸກຄົນ ເປັນຫູເປັນຕາຊ່ວຍເຈົ້າໜ້າທີ່ເຮົາເພິ່ນເນາະ. ອັນນີ້ລະເປັນສິ່ງທີ່ດີທຸກຄົນເນາະ ເພື່ອຄວາມປອດໄພຂອງບ້ານເຮົາເນາະ ໃນເຮົາເປັນເຈົ້າຂອງປະເທດຊາດ ເຮົາຕ້ອງເປັນຫູເປັນຕາໃຫ້ເຈົ້າໜ້າທີ່ເນາະ. ອັນໃດບໍ່ດີ ອັນໃດບໍ່ຈົບບໍ່ງາມ ອັນແບບເຂົາຈະມາເຮັດແບບໃດແບບໃດຫັ້ນນະ ຕ້ອງໄດ້ເບິ່ງເດ້ທຸກຄົນ. ບໍ່ແມ່ນຈະເຂົ້າຂ້າງໂຈນນີ້ໝົດເລີຍ ຄັນເຮົາເຂົ້າຂ້າງໂຈນແລ້ວໝົດເລີຍທຸກຄົນເອີຍ ເພາະວ່າໃຜກໍຄືກັນເນາະ. ຕ້ອງເອົາຄວາມຖືກຕ້ອງມາເປັນຫຼັກທຸກຄົນ ທຸກຢ່າງມັນຈຶ່ງເປັນສິ່ງທີ່ດີ. ອັນນີ້ລະເປັນແບບນັ້ນເນາະ. ອັນນີ້ໃນຂໍ້ຄິດຂອງເຮົາເປັນແບບນັ້ນເນາະ. ຖ້າທ່ານໃດເຫັນຕ່າງກໍຕ້ອງຂໍໂທດຂໍອະໄພ. ອັນນີ້ເຮົາໃນນາມເຮົາເປັນຄົນລາວ ເຮົາຄິດແບບນັ້ນຫັ້ນນະ. ແລ້ວກໍຢາກໃຫ້ໄດ້ມີສະຕິນຳດຽວ ແມ່ນຫຍັງປະມານນີ້ໄປ. ໂອ້ ມີນົກແອ່ນມາຄໍວ່າ ນົກແອ່ນນ້ອຍໆ ນີ້ໆ ບິນຢູ່ນີ້ ວິບໆໆ. ນີ້ແຫຼະທຸກຄົນເນາະ ກັບຢູ່ລົດໄຟບໍ່ ມາສຸດແລ້ວເນາະທຸກຄົນເນາະ. ມາຊ່ວງອັນນ່າ ບຸນທາດຫຼວງຫັ້ນນະ ໝູ່ມາແຕ່ທາງວັງວຽງເນາະ ລາວຂຶ້ນລົດໄຟມາ ແລ້ວກໍມາລົງຢູ່ນະຄອນຫຼວງວຽງຈັນນີ້. ເຂົາເຈົ້າມີຄົນຜິວດຳຫຼາຍໆ ບໍ່ຮູ້ວ່າຄົນປະເທດໃດ. ແລ້ວໝູ່ກໍ ລາວກໍຖ່າຍເນາະ ຖ່າຍພາບບັນຍາກາດມາຫັ້ນນະ ແຕ່ວ່າໄປຮອດ ແລ້ວເຂົາເຈົ້າບໍ່ໃຫ້ຖ່າຍ ເຂົາໃຫ້ຫຼົບ ລາວກໍຫຼົບ. ນີ້ ອັນນີ້ແຫຼະທຸກຄົນ ຖ້າຄົນທີ່ບໍ່ຜິດແມ່ນບໍ່ຕ້ອງຢ້ານຫຍັງເນາະທຸກຄົນເນາະ. ບໍ່ຕ້ອງຢ້ານກ້ອງຢ້ານຫຍັງດອກ ຖ້າຖ່າຍໄປ ເຮົາເປັນບໍລິສຸດຢູ່ແລ້ວ ບໍ່ຕ້ອງຢ້ານຫຍັງ ແມ່ນຫຍັງປະມານນີ້ຫັ້ນນະ. ອັນນີ້ເຂົາເຈົ້າຍັງບໍ່ໃຫ້ຖ່າຍ ໃຫ້ຫຼົບໃຫ້ຫຍັງໄປ. ເຂົາເຈົ້າໜ້າຈະໜີມາຈາກທາງສາມຫຼ່ຽມຄຳພຸ້ນບໍ່. ໂອ້ ຍົນລົງ ເຂດເສດຖະກິດພິເສດເນາະ. ນີ້ໆ ອັນນີ້ຍົນລົງສະໜາມບິນສາກົນວັດໄຕເດີນີ້. ມື້ວານນີ້ເຮົາໄປຮັບຜູ້ສາວເນາະ ເຂົາເຈົ້າມາແຕ່ນັ້ນບໍ່ ເຂົາເຈົ້າມານັ້ນ ເຂົາເຈົ້າໄປຂາຍເຄື່ອງຢູ່ສາມຫຼ່ຽມຄຳນະ. ເຂົາເຈົ້າມາແລ້ວ ເຂົາວ່າ ໂອ້ ຂາຍເຄື່ອງຢູ່ສາມຫຼ່ຽມຄຳ ງຽບເຫງົາ ບໍ່ໄດ້ຂາຍວ່າຊີ້. ຄົນເຂົາເຈົ້າໜີໝົດເນາະ. ດີທຸກຄົນເນາະ ຖ້າເພິ່ນເຮັດປັບລະບຽບໃໝ່ກ່ອນ ອັນໃດເປັນອັນໃດຫັ້ນນະ ແລ້ວຈຶ່ງຄ່ອຍມາດຳເນີນການຕໍ່ເນາະ. ອັນນີ້ເຮົາກໍຄືວ່າຫັ້ນແຫຼະ ຖ້າມັນມີສິ່ງຜິດກົດໝາຍ ມັນກໍບໍ່ດີເນາະທຸກຄົນ. ຢູ່ໃສກໍຄືກັນເດ້ ຕ້ອງໄດ້ ອັນນ່າ ເຮົາບໍ່ໄດ້ຕິວ່າ ເຮົາບໍ່ໄດ້ເວົ້າວ່າຢູ່ຫັ້ນຜິດກົດໝາຍ ຢູ່ນີ້ຜິດກົດໝາຍເນາະ. ທົ່ວທຸກຈຸດທຸກແຈທຸກມຸມໂລກເນາະ ຕົວໃດທີ່ມັນບໍ່ດີຫັ້ນນະ ຢາກໃຫ້ທາງໜ່ວຍງານເພິ່ນມີ ຍາມນີ້ມັນມີທຸກຢ່າງທຸກຄົນເດ້ ທັງຕຳຫຼວດສາກົນ ມີຫຍັງຕ່າງໆນານາເນາະ ທີ່ເພິ່ນເຮັດເຂັ້ມງວດ ກົດລະບຽບ ອັນໃດເປັນອັນໃດ. ອັນໄຊເມີ ແມ່ນບໍ່ ອັນໄຊເມີ ແມ່ນຫຍັງເກາະ ອັນນ່າ ແກ້ງ ອັນນ່າ ແກ້ງແມ່ນຫຍັງເກາະທຸກຄົນ. ໂອ້ ຕິກຕອກ ຕິກຕອກ ຄິດບໍ່ ແກ້ງຄອນເຊັນເຕີຫວາ ເຂົາເຈົ້າປາບປາມມັນນະ. ອັນນັ້ນເລີຍທຸກຄົນ ມັນກໍຍັງມີຫຼາຍຢ່າງທີ່ມັນຜິດກົດໝາຍນະທຸກຄົນນະ. ອັນນີ້ລະເປັນສິ່ງທີ່ບໍ່ດີ. ໂອ້ ຕຶກໂຕນີ້ກໍແລ້ວຫຼາຍແລ້ວນີ້ເນາະ ເຂົາເຈົ້າ ທາງລຸ່ມເຂົາເຈົ້າໄປແລ້ວ ເຂົາກໍເປີດໄດ້ແລ້ວເດ້ ໂຕນີ້ກໍໄດ້. ແຖວນີ້ຕຶກນັ້ນສູງກວ່າໝູ່ ກຳລັງເຮັດ ແນມເບິ່ງຢູ່ປະຕູໄຊຕຶກນັ້ນ. ເຮົາກໍຂຶ້ນປະຕູໄຊສອງເທື່ອ ໄປຖ່າຍບຸນທາດຫຼວງຈຸດນີ້. ນີ້ ອັນນັ້ນພູເຂົາຄວາຍເດີທຸກຄົນ ເປັນຮູບໆໄປຫັ້ນ. ເປັນປະມານນີ້ເລີຍທຸກຄົນ. ໂຮງແຮມລາຊະວົງ ແນມເຫັນຢູ່ພຸ້ນໄກ. ໄປ ລົງໄປທາງລຸ່ມຕໍ່ບາດນີ້. ຂຶ້ນມາເທິງດົນເຕີບລະ ລົງໄປທາງລຸ່ມຮະ ຖ່າຍບ່ອນມັນຕ່ຳຫັ້ນອີກເນາະ. ຂຶ້ນມາທັກທາຍທ່ານຜູ້ຊົມເດ້. ບັນຍາກາດວຽງຈັນບ້ານເຮົາ. ພາຍຸເຂົ້າເນາະ. ໂອ້ ປິດໂຕລະມືດເລີຍ. ຈຸບໆໆ ຝົນຕົກ ຝົນຕົກ ພາຍຸຝົນ ໜາວເຢັນທຸກຄົນ ໜາວເຢັນເລີຍ. ພາຍຸຝົນລະບໍ່? ອອກນີ້ເລີຍ ເຂົາຢາກຍ່າງໄປພຸ້ນ ອອກນີ້ເລີຍ. ອາໂຍ ອາໂຍ ປີນອອກ. ໂອເຄ ມາເບິ່ງທາງລຸ່ມດ້ານນີ້ຕໍ່ບາດນີ້. ນີ້ເອົາມາ ອອກມານີ້ລະ. ໂອ້ ເຢັນຂະໜາດເລີຍ ເຢັນຈ້ອຍໆເລີຍທຸກຄົນເອີຍ. ນີ້ ໂຕນີ້ຂຶ້ນໃໝ່ນີ້ນະ ກຳລັງຕັ້ງເຄນຂຶ້ນນີ້ ນີ້ ບ່ອນຄົວລາວນະ ບ່ອນນີ້ ນີ້ເຫັນບໍ່ທຸກຄົນ ນີ້ ຈຸດນີ້ຕັ້ງໃໝ່ເດີ ບ່ອນຄົວລາວ ແລ້ວເພິ່ນແບ່ງເຮັດເປັນໂຮງແຮມບ່ອນນີ້ບ່ອນໜຶ່ງ ແຕ່ໜ້າຈະເປັນຂອງນັກທຸລະກິດເຂົ້າມາຈາກຕ່າງປະເທດເນາະ ເຮັດ ໜ້າຈະເປັນຂອງຄົນຈີນບໍ່ ແມ່ນຫຍັງປະມານນີ້ແຫຼະ ກໍບໍ່ແນ່ໃຈ. ນີ້ເຂດຊັງຈຽງກໍອັບເດດມື້ນີ້ລ່າສຸດ ເຮົາບໍ່ໄດ້ອັບເດດດົນເຕີບແລ້ວເນາະ. ນີ້ເຮົາຂຶ້ນມານີ້ເປັນອັນນີ້ ນີ້ຊັ້ນ 8 ຂອງເຂດນີ້ ຂອງໂຮງແຮມຢູ່ເຂດນີ້ ໂຮງແຮມຄົນຈີນ. ນີ້ແຫຼະທຸກຄົນ ວຽງຈັນບ້ານເຮົາ ອັບເດດພາຊົມເລື້ອຍໆ ເຖິງການສ້າງສາພັດທະນາ ເພິ່ນເຮັດເພິ່ນສ້າງຢູ່ບ້ານເຮົາ ເຮົາຂຶ້ນມາອັບເດດຖ່າຍທຳໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ດຽວໄປເບິ່ງສັງຊົນເບິ່ງນັ້ນ ຕຶກນີ້ນີ້ໃກ້ຊິແລ້ວລະ ໂຕນີ້ກໍແລ້ວລະ ນີ້ ໂຕນີ້ເນາະ ໂຕນີ້ກັບໂຕນີ້ນີ້ເຮັດພ້ອມດຽວທຸກຄົນເນາະ ໂຕນີ້ ແຕ່ໂຕນີ້ຍັງຢຸດຢູ່ ໂຕນີ້ ແມ່ນບໍ່ ອັນໂຕສາມສີ່ໂຕຢຸດ ມັນມີຕຶກໜຶ່ງແລ້ວລະ ໂຕສີຂາວໆນີ້. ໂອ້ ເຮົາແນມໄປທາງນີ້ເບິ່ງເດີ ໂຕນີ້ເຂົາເຈົ້າ ບ່ອນເຂົາເຈົ້າຕໍ່ຂຶ້ນມາ ນີ້ບ່ອນນີ້ ນີ້ເຫັນບໍ່ ໂຕນີ້ ເຂົ້າໄປໃນມີຕຶກໂຮງແຮມຫຼາຍໆຢູ່ຫັ້ນ ເຂົາເຈົ້າເຮັດຂຶ້ນມາໃໝ່. ອັບເດດວຽງຈັນວັນນີ້ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ສຽງຍົນດັງວືນໆຢູ່. ດຽວເຮົາໄປເບິ່ງທາງໂຊນເບື້ອງນັ້ນຕໍ່ເດີ. ໂອ້ ເຢັນເດີທຸກຄົນເອີຍ ເຢັນແບບເຢັນຈ້ອຍໆເລີຍ. ເດືອນ 11 12 ນີ້ໜາວເດ້ເນາະ ເດືອນ 11 12. ອັນນີ້ມັນລົມພ້ອມ ອັນນີ້ພາຍຸເດ້. ເຮົາເບິ່ງຕາມໂທລະສັບມັນ ເພິ່ນໃສ່ຫັ້ນມັນຮອດ 23 ໂມງຂອງມື້ນີ້. ຝົນມັນຊິຕົກ ພາຍຸຝົນນະ ເພິ່ນກໍໄດ້ລົງຢູ່ເນາະ. ຜູ້ໃດຕິດຕາມພະຍາກອນອາກາດກໍໜ້າຈະຮູ້ ຢູ່ໂທລະສັບເຮົາກໍມີເນາະ. ໂທລະສັບມີທຸກໜ່ວຍ ທຸກຄົນເບິ່ງໄດ້ເນາະ ການແຈ້ງເຕືອນຂອງເພິ່ນ ເພິ່ນກໍໃສ່ໃຫ້. ດຽວມາເບິ່ງທາງນີ້ອີກນະ. ໂຕນີ້ກໍແລ້ວຫຼາຍແລ້ວເດ້. ນີ້ເບິ່ງພາບການສັນຈອນຢູ່ນີ້. ໂຕນີ້ເປັນຖະໜົນອາຊຽນເຕ້ 2 ເນາະ ເບິ່ງມາ ເພິ່ນມາແຕ່ທາງຖະໜົນໄກສອນພົມວິຫານ ວືບມາເຂດບ້ານສີບຸນເຮືອງພຸ້ນ ເຂດປະຕູໄຊພຸ້ນ ແລ້ວກໍມາທາງນີ້ ມານີ້ ມານີ້ ມາສອດອອກພີ້ ສອດໃສ່ເຂດຊັງຈຽງ ສອດໃສ່ເຂດບ້ານອາກາດ ຖະໜົນສຸພານຸວົງ ເຂດສະໜາມບິນສາກົນວັດໄຕເນາະ. ມາເບິ່ງທາງນີ້ ມຸມນີ້ບາດນີ້. ໂຕນີ້ນີ້ຂຶ້ນໃໝ່ ໂຕເຄນໂຕນີ້ນະ ໂຕນີ້ນີ້ ມື້ໜ້າຈະເຂົ້າໄປອັບເດດໃຫ້ເບິ່ງເນາະ. ແລ້ວຫຼາຍແລ້ວກໍຫັ້ນ ເພິ່ນເຮັດກໍໄດ້ ຕັ້ງເສົາເຂັມເສົາຫຍັງລະ. ອັນນີ້ເຂດເສດຖະກິດເນາະ ຂອງຄົນຈີນໃນວຽງຈັນ ເຂດນີ້ຄົນຈີນອາໄສຫຼາຍທີ່ສຸດ ເຂດນີ້ໃນວຽງຈັນ. ນີ້ ໂຕນີ້ແລ້ວລະນີ້ ເທພື້ນເທຫຍັງລະນີ້ ເພິ່ນກໍໄດ້ ທາງລຸ່ມນີ້ເທພື້ນເທຫຍັງລະ. ນີ້ເປັນຕຶກໂຮງແຮມ ອາຄານອາພາດເມັນເຮັດໃໝ່ ອັນນີ້ຢູ່ເຂດຊັງຈຽງເນາະ. ອັນນີ້ແຄມຂອງນີ້ແນມພຸ້ນ ໂຕນັ້ນແຄມຂອງນະ. ບາງຄົນບາງທ່ານມັນກໍຕິດຕາມຢູ່ນີ້ ຕິດແກ້ວແບບນັ້ນ. ນີ້ທ່ານ ຢູ່ໂຕນີ້ເນາະ ອັນນັ້ນຢູ່ແຄມຂອງ ເຂດບ້ານອຸໂມງ ບ້ານນັ້ນຮະ. ນີ້ເຄນຍົກເຈິງໆຈັງໆຢູ່ນຳເຂດນີ້ເນາະ. ດີທຸກຄົນເດ້ ພັດທະນາໄປສິ່ງແບບອັນໄວເລີຍນະ ປີນີ້ຂຶ້ນມາ ໂຄວິດເນາະ ຫຼັງຈາກໂຄວິດຫາຍໄປແລ້ວຂຶ້ນມາຫຼາຍເລີຍ ຕຶກອາຄານສູງຢູ່ໃນເຂດນີ້ນະທຸກຄົນເດ້. ຄືເຮົາອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆມາແຫຼະ ທ່ານໃດຕິດຕາມເຮົາມາກໍໜ້າຈະຮູ້ເນາະ. ເຮົາກໍອັບເດດເອົາລົງເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເຖິງກັນ. ອັນນັ້ນ ນີ້ເຮົາແນມເຫັນຕຶກວຽງຈັນເຊັນເຕີນີ້ ວຽງຈັນເຊັນເຕີກັບໂຮງແຮມອັນນ່າ ຢູ່ໃກ້ອັນນ່າ ໃກ້ດຽວ ເຂດຕະຫຼາດຂົວດິນຮະ ຕະຫຼາດໜອງຈັນຮະ. ນີ້ເຮົາແນມເຫັນຮະ ເຂດຖະໜົນພູວຽງຮະ. ມາທາງນີ້ຈະເປັນເຂດໂຮງແຮມດອນຈັນພາເລດຢູ່ພຸ້ນ. ເອົາ ປະມານນີ້ເດີທຸກຄົນ ສຳລັບຄລິບວິດີໂອນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວມາອັບເດດໃໝ່ໃນຊ່ວງຕໍ່ໄປເນາະ. ມື້ນີ້ມາທັກທາຍສະບາຍດີທ່ານຜູ້ຊົມປະມານນີ້ແຫຼະ. ດິນຟ້າອາກາດໜາວ ຝົນຍຸຍ ຟ້າລົມນີ້ນະ ປານຢູ່ທາງຊຽງຂວາງທາງເໜືອເຮົາເລີຍ. ສະພາບດິນຟ້າອາກາດຢູ່ນະຄອນຫຼວງວຽງຈັນເຮົາຕອນນີ້ເນາະ ຕອນນີ້ກໍປະມານ 5 ໂມງແລງທຸກຄົນ ຕອນນີ້ ປະມານນີ້ເນາະ. ເອົາ ຂອບໃຈທຸກຄົນ ພົບກັນໃໝ່ ສະບາຍດີ.